ໂອເຄເນາະ ສະບາຍດີເນາະ. ພໍດີມື້ນີ້ເຮົາຈະມາແນະນຳວິທີການ ຫຼັງຈາກເຮົາສະໝັກ Account Friend ແລ້ວເນາະ ເຮົາຈະຂຶ້ນມານີ້ເນາະ ເຮົາຈະໄປນຳໃຊ້ແທ່ງທຽນຢູ່ບ່ອນໃດ ແລ້ວກະໃຊ້ເງິນທົດລອງແນວໃດເນາະ ແລ້ວກະໃຊ້ Indicator ແລ້ວກະປ່ຽນສະກຸນເງິນແນວໃດເນາະ. ຕົວຢ່າງນີ້ເນາະ ເຮົາຈະເອົາງ່າຍໆເນາະ ຫຼັງຈາກຂຶ້ນເປີດສະໝັກແລ້ວເຂົ້າມາ ມັນຈະຂຶ້ນໜ້າຕາລັກສະນະນີ້ເນາະ. ຫຼັງຈາກຂຶ້ນມານີ້ເນາະ ເຮົາຕ້ອງການປ່ຽນນີ້ເປັນແທ່ງທຽນເນາະ ເຮົາຈະມາເຂົ້າບ່ອນນີ້ເລີຍເນາະ ເຂົ້າບ່ອນນີ້ເລີຍເນາະ. ປ່ຽນຂຶ້ນມາ ມັນຈະຂຶ້ນເປັນແທ່ງທຽນຂຶ້ນມາເນາະ ເຫັນບໍ່ເນາະ. ອັນນີ້ເຮົາຕ້ອງການໃຫ້ມັນ ເຮົາຕ້ອງການເທຣດພາຍໃນ ມັນຈະມາ ເຮົາຕ້ອງການເທຣດໃນ 30 ວິບໍ່ 15 ວິບໍ່ ແນວໃດເນາະ. ສົມມຸດຂ້ອຍຕ້ອງການເທຣດສ່ວນຫຼາຍໃຊ້ໃນ 1 ນາທີເນາະ 1 ນາທີເລີຍນີ້ເນາະ. ໄດ້ມາແລ້ວ 1 ນາທີເນາະ. ຫຼັງຈາກ 1 ນາທີແລ້ວ ເຮົາກໍຕ້ອງໄປເລືອກວ່າເຮົາຕ້ອງການໃຫ້ມັນໝົດອາຍຸເທົ່າໃດເນາະ. ສົມມຸດຂ້ອຍຕ້ອງການໝົດອາຍຸປະມານ 1 ນາທີ ເຮົາກໍເລືອກ 1 ນາທີຢູ່ນີ້ເນາະ. ຫຼັງຈາກນັ້ນເຮົາຕ້ອງລໍເນາະ ຕົວນີ້ເນາະ. ອັນນີ້ແມ່ນເຄື່ອງມືໃນການໃຊ້ເນາະ ເຂົາເຈົ້າເອີ້ນເສັ້ນເນາະ ເສັ້ນເທຣນລາຍຕ່າງໆເນາະ ຄືແນວຕ້ານເຮົາຈະຕີຕົວນີ້ເນາະ. ໃສ່ຕົວນີ້ເຮົາສາມາດປ່ຽນສີຢູ່ບ່ອນນີ້ໄດ້ເລີຍເນາະ ຂະໜາດເຮົາກໍສາມາດປ່ຽນຢູ່ບ່ອນນີ້ໄດ້ເລີຍເນາະ. ນີ້ເນາະ ສົມມຸດວ່າເຮົາຕ້ອງການຕີລວດນີ້ ເຮົາສາມາດເຂົ້າໄປບ່ອນນີ້ເລີຍເນາະ ເຮົາຕີໄດ້ນີ້ເລີຍເນາະ ສາມາດປ່ຽນສີໄດ້ຕາມໃຈທີ່ເຮົາຕ້ອງການເນາະ. ຫຼືວ່າເຮົາຕ້ອງການລັກສະນະນີ້ ເຮົາກໍຕີໃນນີ້ກໍໄດ້ເນາະ ກັບເສັ້ນທີ່ເຮົາມັກຕີເນາະ ປະມານນີ້ເນາະ. ໂອເຄ ຕົວນີ້ຄືສະເພາະເສັ້ນເທຣນລາຍ ຫຼືວ່າເຮົາສາມາດນຳໃຊ້ຕົວ Fibonacci ຕົວນີ້ເນາະ ສາມາດນຳໃຊ້ຕົວນີ້ຫາຈຸດເຂົ້າຈຸດອອກໄດ້ຄືກັນເນາະ. ນີ້ ຕົວຢ່າງຄືຕົວເລກສຳຄັນ ເຂົາຈະກຳນົດໃຫ້ເຮົາເນາະ ມີໂອກາດທີ່ມັນລົງມາແລ້ວມັນມີການຫຍໍ້ຕົວຕົວນີ້ເນາະ ຮອດຈຸດນີ້ເຮົາສາມາດຫາຈັງຫວະເຂົ້າຂາຍ ເຊລລົງມາ ຫຼືວ່າເຂົາຈະເອີ້ນວ່າລົງ ກໍລົງມາເນາະ. ໂອເຄເນາະ ຕົວຢ່າງນີ້ເນາະ ສາມ ຄືເຄື່ອງມື Indicator ຕ່າງໆເນາະ. ຕົວຢ່າງ Indicator ຕົວຢ່າງຂ້ອຍຕ້ອງການເອົາ MACD ມາ ຂ້ອຍກໍເອົາ MACD ມາເນາະ ກົດເລີຍມັນກໍມາເອງເນາະ ຫຼືວ່າເຮົາຕັ້ງຄ່າເອງກໍໄດ້ ຫຼືວ່າຂ້ອຍຕ້ອງການ Bollinger Band ແລ້ວກໍຊື້ຕົວນີ້ເນາະ Bollinger Band ຕົວນີ້ເນາະ ເຮົາສາມາດເຂົ້າມາໄດ້ເນາະ. ຄືກັນວ່າເຮົາສາມາດໄລຍະເວລາເຮົາມັກແນວໃດເນາະ ເຮົາສາມາດຕັ້ງຄ່າໄດ້ເອງເນາະ. ເນຍ ຂ້ອຍສາມາດມາແລ້ວ ມັນເປັນແບບນີ້ເນາະ. ໂອເຄເນາະ ສົມມຸດວ່າຂ້ອຍບໍ່ຕ້ອງການແລ້ວ ຂ້ອຍກໍສາມາດໄປຕັ້ງຄ່າຢູ່ບ່ອນນີ້ ແລ້ວກໍໄປນີ້ ກໍໄປລົບອອກເລີຍເນາະ ປະມານນີ້ເນາະ. ແຕ່ຖ້າຂ້ອຍຕ້ອງການຫາສະກຸນເງິນໃໝ່ເນາະ ຂ້ອຍກໍສາມາດເຂົ້າໄປບ່ອນນີ້ເລີຍເນາະ ເຂົ້າໄປບ່ອນນີ້ເລີຍ ເຂົ້າໄປບ່ອນນີ້ ແລ້ວກໍໄປເລືອກທີ່ສະກຸນເງິນ ຫຼືວ່າຂ້ອຍຕ້ອງການເທຣດເປັນ Library ບໍ່ ຫຼືວ່າ Digital ເນາະ ທີ່ກະເທົ່າເນາະ ຫຼືວ່າເປັນ Bit ກໍໄດ້ ກໍສາມາດຕ້ອງການເລືອກໄດ້ຕາມໃຈເນາະ. ຕົວຢ່າງຄືຂ້ອຍເລືອກເປັນ Digital ຂ້ອຍກໍຄືກັນເນາະ ແຕ່ວ່າຕົວນີ້ເຮົາຈະໃຊ້ເນາະ ເພາະວ່າມັນມີເປີເຊັນໄດ້ຫຼາຍກວ່າຕົວນັ້ນເນາະ. ຕົວຢ່າງຄືແທ່ງນີ້ເນາະ ຂ້ອຍຕ້ອງການ ຕົວຢ່າງຂ້ອຍຕ້ອງລົງຊື້ຂຶ້ນໄປເນາະ. ຖ້າວ່າເຂົາເຈົ້າວ່າເຮົາຊື້ໄດ້ຍ້ອນຫຍັງ ສາເຫດຕົວນີ້ເລີຍເນາະ ຊື້ຂຶ້ນໄປເນາະ ອີກແທ່ງໜຶ່ງເນາະ ເອົາເລີຍ ເຈົ້າເຊື່ອມັນຈະຂຶ້ນໄດ້ບໍ່? ມັນຈະຂຶ້ນບໍ່ໄດ້ເນາະ ຖ້າວ່າມັນ ບັນຫາເຮົາຕ້ອງໄປເບິ່ງໃນອະດີດຕົວນີ້ ອັນນີ້ຄືຈຸດອັນຕະລາຍເນາະ. ກ່ອນເຮົາຈະເຂົ້າອອເດີ ເຮົາສາມາດເລືອກເບິ່ງເນາະ ເພາະວ່າຈຸດນີ້ນີ້ມີໂອກາດທີ່ຈະຂຶ້ນ ແທ່ງທຽນນີ້ເນາະ ຂຶ້ນມາຮອດຈຸດນີ້ເລີຍ ມັນຈະມີໂອກາດລົງ ເພາະວ່າອະດີດເຄີຍລົງມາແລ້ວເນາະ. ຕົວນີ້ເຮົາບໍ່ຄວນຈະຊື້ ຖ້າວ່າອະດີດບໍ່ມີແນວນັ້ນເນາະ. ຖ້າວ່າສົມມຸດວ່າອະດີດບໍ່ມີແຖວນີ້ເນາະ ບໍ່ມີແຖວນີ້ ຂ້ອຍສາມາດຊື້ໄດ້ເລີຍ ມັນຈະຂຶ້ນແນ່ນອນເນາະ ຖ້າບໍ່ມີນະ ຖ້າບໍ່ມີມັນມີໂອກາດຂຶ້ນແນ່ນອນ ທະລຸ ແຕ່ວ່າຖ້າມີແນວນີ້ມັນຂຶ້ນມາຕ່ຳ ມັນມີໂອກາດລົງມາແນວນີ້ແຫຼະ ມັນບໍ່ສາມາດສະຫຼັບໝົດເນາະ. ໂອເຄເນາະ ປະມານນີ້ເນາະ. ແລ້ວເຮົາຈະ ນີ້ເຮົາປິດໄດ້ເລີຍເນາະ ເຂົ້າແທ່ງໃໝ່. ຕົວຢ່າງປະມານນີ້ເນາະ ວິທີເຂົ້າ ວິທີອອກ. ຕົວຢ່າງຄືຂ້ອຍຕ້ອງການເປັນຕົວໃດ ຂ້ອຍຈະມາປ່ຽນແທ່ງໆ ເປັນນີ້ ລັກສະນະນີ້ກໍໄດ້ ຫຼືວ່າຂ້ອຍຕ້ອງການແບບນີ້ກໍໄດ້ ຫຼືແບບນີ້ກໍໄດ້ ແລ້ວແຕ່ເຮົາມັກເນາະ. ແຕ່ລະຄົນມັນຈະມັກແຕກຕ່າງກັນເນາະ. ເຄື່ອງມືກໍຈະເອົາຢູ່ບ່ອນນີ້ ແລ້ວກໍສ່ວນຕົວນີ້ເນາະ ສ່ວນນີ້ຄືສ່ວນເຄື່ອງມື ແລະ ເວລາຕ້ອງການທີ່ຈະຕັ້ງຄ່າເນາະ ມີຕົວນີ້ ຕັ້ງເວລາ ຕົວນີ້ຄືແຜ່ນວ່າຂອງແທ່ງທຽນຕົວນີ້ເນາະ ຕົວນີ້ຄືຕັ້ງຄ່າເວລາ ອັນນີ້ຄືພວກເສັ້ນເທຣນລາຍ ອັນນີ້ຄືເຄື່ອງມື Indicator ເນາະ. ສ່ວນຕົວນີ້ນີ້ໜ້າຈະເປັນພວກການຊູມໃກ້ຊູມອອກ ຕົວນີ້ເຮົາສາມາດເລືອກເປັນ 30 ນາທີ ມັນຈະໃກ້ຂຶ້ນ ອອກຂຶ້ນໜ້ອຍໜຶ່ງ ມັນຈະຊຸມໃກ້ຊຸມເຂົ້າ ປະມານນັ້ນລະຕິ. ແລ້ວຫຼັງຈາກຕົງນີ້ ພາກສ່ວນນີ້ນີ້ແມ່ນພາກສ່ວນຂອງການເອົາສະກຸນເງິນມາເນາະ ຫຼືວ່າເອົາຄູ່ເງິນທີ່ເຮົາຕ້ອງການເທຣດມາເນາະ. ມັນຈະມີຫຼາຍສະກຸນເນາະ ສົມມຸດເຮົາຫາຕົວນີ້ກໍໄດ້ ມັນຈະມີຫຼາຍຕົວຢູ່ນີ້ເນາະ. ເຮົາສາມາດເລືອກໄດ້ຢູ່ລະ ແລ້ວຢູ່ລາວນີ້ເຂົາເຈົ້າມັກຕົວໃດ ເຂົາເຈົ້າຈະມັກຕົວນີ້ ຕົວນີ້ເນາະ ມັນຈະມາໝົດເລີຍ. ໂອເຄ ສ່ວນຕົວນີ້ເນາະ ເຮົາສາມາດໃຊ້ຕຶງເງິນຕາມໃຈເຮົາເນາະ. ສົມມຸດວ່າຂ້ອຍຕ້ອງການທົດສອບປະມານ 10 ໂດລາ ຂ້ອຍລອງ 10 ໂດລາ ຂ້ອຍຈະປັບໄປຫາ 100 ໂດລາ ຂ້ອຍສາມາດປັບໄດ້ເນາະ. ສົມມຸດວ່າຂ້ອຍຕ້ອງການເຊົ່າ 50 ໂດລາ ຂ້ອຍກໍປັບໃຊ້ ມັນຈະຂຶ້ນມາເລີຍເນາະ. ຈະຝຶກໃນການເຂົ້າເທຣດປະມານນີ້ເນາະ. ຕົວນີ້ຂ້ອຍຈະເອົາອິນດິເຄເຕີມາ ເອົາຕົວນັ້ນມາເນາະ. ນີ້ຄືວິທີການໃຊ້ອິນດິເຄເຕີເນາະ. ເຮົາສາມາດເລືອກໄດ້ຕາມໃຈເຮົາເລີຍເນາະ ມັນຈະມີຫຼາຍໆຢູ່ເບື້ອງນີ້. ໂອເຄ ຫຼັງຈາກມັນປິດໝົດແລ້ວ ເຮົາສາມາດໄປເບິ່ງຄືນຢູ່ທີ່ເນາະ ວ່າເຂົາອໍເດີໄປຈັ່ງໃດຈັ່ງໃດຢູ່ນີ້ເນາະ ມັນຈະມີຢູ່ນີ້ເນາະ. ໂອເຄ ປະມານນີ້ເລີຍເນາະ ວິດີໂອ.